ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງທາງຝັ່ງລາວ ສະບາຍດີພີ່ນ້ອງທາງຝັ່ງໄທ. ມື້ນີ້ບ່າວວິກກະຊິມາເວົ້າເລື່ອງລາວກ່ຽວກັບນ້ຳໃຈຂອງຄົນໄທເນາະພີ່ນ້ອງເນາະ ທີ່ບ່າວວິກເຫັນຫຼາຍໆບ່ອນເນາະ ຫຼືວ່າເຫັນຢູ່ໃນໂຊຊຽວຕ່າງໆເນາະພີ່ນ້ອງເນາະ ກ່ຽວກັບນ້ຳໃຈຂອງຄົນໄທພີ່ນ້ອງ ທີ່ເຂົ້າການຊ່ວຍເຫຼືອ ບໍ່ວ່າຈະເປັນການເກີດອຸບັດຕິເຫດຕ່າງໆເນາະ ເກີດໄພພິບັດຕ່າງໆ ການຊ່ວຍເຫຼືອຂອງພີ່ນ້ອງຄົນໄທກໍຖືວ່າສຸດຍອດ. ບ່າວວິກກໍບໍ່ເຄີຍເຫັນມາກ່ອນເນາະພີ່ນ້ອງເນາະ ບໍ່ວ່າຈະເປັນນ້ຳໃຈຂອງທາງພາກລັດ ທາງເອກະຊົນ ກໍມີຫຼາຍໜ່ວຍງານທີ່ເຂົາເຂົ້າໄປຊ່ວຍເຫຼືອ. ຕົວຢ່າງ ຫຼາຍໆເຄສທີ່ຜ່ານມາເນາະ ຕຶກຖະຫຼົ່ມພີ່ນ້ອງ ເກີດຈາກແຜ່ນດິນໄຫວ ແລະກະຕຶກຖະຫຼົ່ມຈາກເຫດໄຟໄໝ້ເນາະ ຈາກເຫດໄຟໄໝ້ຊ່ວງກ່ອນ ກະເປັນຕຶກສາມຊັ້ນນະພີ່ນ້ອງເນາະ ທີ່ໄຟໄໝ້ ແລ້ວໜ່ວຍກູ້ໄພເຂົ້າໄປລະງັບເຫດການຕ່າງໆເນາະ ລະງັບເຫດ ສີດນ້ຳໃສ່ໄຟກະມອດເນາະ ຫຼືວ່າດັບເພີງໄດ້ທັນເວລາ ແລ້ວກະຕໍ່ມາກະເຮັດໃຫ້ຕຶກຖະຫຼົ່ມເນາະພີ່ນ້ອງເນາະ ເຮັດໃຫ້ຫຼາຍຄົນຕິດຢູ່ໃນຊາກຕຶກຖະຫຼົ່ມດັ່ງກ່າວ ເຂົາກະໃຫ້ຄວາມຊ່ວຍເຫຼືອຫຼາຍຢ່າງເນາະ. ເຫດການຄັ້ງນັ້ນກໍຄືວ່າເບົາເນາະ ຖ້າທຽບໃສ່ກັບເຫດການຕຶກຖະຫຼົ່ມແຜ່ນດິນໄຫວຢູ່ເຂດຈະຕຸຈັກເນາະພີ່ນ້ອງເນາະ ກໍຄືເປັນແຜ່ນດິນໄຫວ ຕຶກ 30 ຊັ້ນຖະຫຼົ່ມ ຄືວ່າເປັນເຫດການປະຫວັດສາດຂອງຄົນໄທເນາະພີ່ນ້ອງເນາະ ຫຼືວ່າຄົນທົ່ວໂລກແຕກຕື່ນ ແຕ່ວ່າຄົນໄທ ຫຼືວ່າໄດ້ປະສົບການຕ່າງໆໃນເຫດການຄັ້ງນີ້ເນາະພີ່ນ້ອງເນາະ. ເຫດການຄັ້ງນີ້ກໍມີຫຼາຍໜ່ວຍງານເຂົ້າຊ່ວຍເຫຼືອ ຈາກຕ່າງປະເທດຫຼາຍໜ່ວຍງານເນາະພີ່ນ້ອງເນາະ ເຂົ້າມາຊ່ວຍເຫຼືອເຫດການທີ່ມັນຖະຫຼົ່ມຄັ້ງນີ້ເນາະ ຖືວ່າເປັນເຫດການທີ່ວ່າບໍ່ເຄີຍເຫັນມາກ່ອນເນາະ. ຫຼາຍໜ່ວຍງານເຂົ້າຊ່ວຍເຫຼືອ ບໍ່ວ່າຈະເປັນອາເມລິກາ ມາເລເຊຍ ຫຍັງຕ່າງໆເນາະ ຈີນ ຍີ່ປຸ່ນ ຫຼາຍໜ່ວຍງານນະ ທີ່ເຂົາເຂົ້າມາຊ່ວຍເຫຼືອ ເຂົ້າມາວິໄຈຕ່າງໆ ສະແກນຫາຜູ້ປະສົບໄພເນາະ. ສ່ວນໜຶ່ງກະລອດຊີວິດເນາະ ສ່ວນໜຶ່ງກະບາດເຈັບສາຫັດ ສ່ວນໜຶ່ງກະຊ່ວຍເຫຼືອ ກະຍັງຊ່ວຍເຫຼືອຢູ່ນະພີ່ນ້ອງເນາະ ແຕ່ຍັງຕິດຕາມຢູ່ພີ່ນ້ອງ ໃນເຫດການດັ່ງກ່າວ. ບັດນີ້ການຊ່ວຍເຫຼືອຂອງນ້ຳໃຈຂອງຄົນໄທເປັນບັດນີ້ເນາະ ຫຼາຍ ຫຼາຍແຫ່ງພີ່ນ້ອງ ບໍ່ວ່າຈະເປັນທາງພາກລັດ ລັດຖະບານ ຫຼືວ່າຂອງພະລາຊະທານເນາະ ເຂົ້າມາຊ່ວຍເຫຼືອ ມີໂຮງທານຂອງພະລາຊະທານນຳເນາະ ໂຮງອາຫານຫຍັງຕ່າງໆ ເຂົ້າມາຊ່ວຍເຫຼືອ ບໍ່ວ່າຈະເປັນຮ້ານກາແຟ ຂະໜົມ ນົມເນີຍ ທີ່ເຂົາເຂົ້າມາແບບວ່າຕັ້ງເປັນບູດເລີຍນະເນາະ ຕັ້ງເປັນແຖວຢູ່ໃນໜ້າທີ່ຕຶກຖະຫຼົ່ມຫັ້ນນະ ເຂົາເຂົ້າມາຊ່ວຍເຫຼືອພີ່ນ້ອງເຮົາທີ່ເຂົ້າມາຊ່ວຍເຫຼືອຂອງເຈົ້າໜ້າທີ່ເນາະ ເຂົາເຂົ້າມາຊ່ວຍເຫຼືອເຈົ້າໜ້າທີ່ ການຢູ່ການກິນ ການນຸ່ງຫົ່ມ ການຢູ່ການນອນ ແລ້ວກໍມີພີ່ກັນຈອມພະລັງອີກ ລາວຊ່ວຍເຫຼືອສັງຄົມເນາະ ໃຫ້ທີ່ພັກອາໄສຄົນທີ່ເຂົ້າມາລໍຍາດທີ່ຕິດຢູ່ໃນຕຶກ ທີ່ຕິດຢູ່ໃນຊາກຕຶກເນາະ ໄລ່ຊ່ວຍເຫຼືອເຂົ້າປາອາຫານ ການຢູ່ການກິນ ຈະເປັນຝັ່ງຂອງຄົນທີ່ມາລໍຍາດ ຝັ່ງຂອງຊ່ວຍເຫຼືອເຈົ້າໜ້າທີ່ຫຼາຍພາກສ່ວນເນາະ ການຢູ່ການກິນຖືວ່າຫາຍຫ່ວງເນາະ ຂະໜົມນົມເນີຍ ນ້ຳນີ້ບໍ່ໃຫ້ຫ່ວງເນາະ. ພາກເອກະຊົນ ຄືພີ່ກັນຈອມພະລັງນີ້ກໍເປັນພາກເອກະຊົນຂອງລາວເນາະ ເຂົ້າມາຊ່ວຍເຫຼືອ ແລະກໍຄົນອື່ນໆອີກຫຼວງຫຼາຍພາຍມາກ ທີ່ເຂົ້າມາຊ່ວຍເຫຼືອ ບໍ່ວ່າຈະເປັນຂອງຕ່າງໆ ບໍ່ວ່າຈະເປັນເງິນເປັນຄຳເນາະ ເຂົ້າມາຊ່ວຍເຫຼືອຢູ່ໃນປະເທດໄທນະ ການຢູ່ການກິນສຸດຍອດ ລົ້ນຫຼາມພີ່ນ້ອງເອີຍເນາະ. ກໍຄືມັນເປັນແບບວ່າຫຍັງ ຈິດສຳນຶກຂອງຄົນໄທເນາະພີ່ນ້ອງເນາະ ທີ່ໃຫ້ການຊ່ວຍເຫຼືອນະ. ຖ້າເຮົາເຫັນແບບນີ້ແລ້ວກະມາເປັນແບບວ່າຈິດສຳນຶກເຂົາຕັ້ງແຕ່ດຶກດຳບັນນະ ຖ້າວ່າເຫັນຄົນອື່ນເດືອດຮ້ອນ ຫຼືວ່າປະສົບໄພພິບັດຕ່າງໆເນາະ ເຂົາກໍໃຫ້ການຊ່ວຍເຫຼືອບໍ່ໜ້ອຍກໍຫຼາຍເນາະ. ບ່າວວິກກໍບໍ່ເຄີຍເຫັນມາກ່ອນຄືກັນແບບນີ້ເນາະ ແລ້ວກໍອາດຈະເປັນ ປະເພນີ ຫຼືວ່າເປັນວັດທະນະທຳຂອງຄົນໄທໄປແລ້ວນະພີ່ນ້ອງ ກັບການທີ່ຊ່ວຍເຫຼືອຄົນອື່ນເນາະ ທີ່ຕົກທຸກໄດ້ຍາກ ບໍ່ວ່າຈະເປັນທາງພາກລັດ ເອກະຊົນ ອີ່ຫຍັງກໍຕາມເນາະ ອາດຈະເປັນວັດທະນະທຳ ຫຼືວ່າປະເພນີຂອງຄົນໄທເນາະ ທີ່ວ່າເຂົາຊ່ວຍເຫຼືອກັນຢ່າງເລັ່ງດ່ວນ ໃຫ້ທັນເວລານະ. ຖືວ່າວິກກໍບໍ່ເຄີຍເຫັນຄືກັນແບບນີ້ເນາະ ນ້ຳໃຈຄົນໄທຍິ່ງໃຫຍ່ສຸດຍອດເລີຍພີ່ນ້ອງ ບໍ່ວ່າຈະເປັນຄົນໄທ ຄົນຕ່າງລາວ ຫຼືວ່າຄົນສັນຊາດອື່ນກໍແລ້ວແຕ່ ຖ້າວ່າຕົກທຸກໄດ້ຍາກ ເຂົາກໍພ້ອມທີ່ຈະຊ່ວຍເຫຼືອຕະຫຼອດເວລາເນາະ. ໃນເຫດການທີ່ຕຶກຖະຫຼົ່ມຄັ້ງນີ້ ກົມແຮງງານອີ່ຫຍັງຕ່າງໆຄືກັນ ເຂົາກໍໃຫ້ການຊ່ວຍເຫຼືອຄົນທີ່ຕິດຢູ່ໃນຊາກຕຶກ ຫຼືວ່າອາດຈະເປັນເສຍຊີວິດບໍ່ ຫຼືວ່າບາດເຈັບບໍ່ເນາະ ເຂົາກໍອອກຄ່າຮັກສາພະຍາບານໃຫ້ ຮັບຜິດຊອບຕ່າງໆເນາະ. ຈາກເຫດການຄັ້ງນີ້ ກົມແຮງງານເຂົາກໍຊ່ວຍເຫຼືອຢ່າງເຕັມທີ່ ທີ່ຢູ່ໃນກະບວນການທີ່ເຂົາຈະເຮັດໄດ້ ຫຼືວ່າຢູ່ໃນກົດເກນທີ່ເຂົາກຳນົດໄວ້ເນາະ ເຂົາກໍຊ່ວຍເຫຼືອຢ່າງເຕັມທີ່ພີ່ນ້ອງເອີຍເນາະ. ແຕ່ວ່າເປັນເຫດການທີ່ຄົນບໍ່ຢາກໃຫ້ເກີດຂຶ້ນຫັ້ນນະເນາະ ພີ່ນ້ອງເນາະ ມັນເກີດຂຶ້ນແລ້ວກໍຄືຍອມຮັບຕາມຄວາມເປັນຈິງ ແກ້ໄຂຊ່ອຍກັນເນາະ ຊ່ວຍເຫຼືອເຊິ່ງກັນແລະກັນນະພີ່ນ້ອງເນາະ. ກໍຖືວ່າບ່າວວິກກໍເຫັນວ່າສຸດຍອດນ້ຳໃຈຂອງຄົນໄທທີ່ແບ່ງປັນຊ່ວຍເຫຼືອກັນເນາະ ພີ່ນ້ອງເນາະ. ແລ້ວກະພີ່ຫຍັງ ພີ່ບິນບັນດືບໍ ຫຼືວ່າພີ່ໄທເນາະ ຄູ່ແຝດນະພີ່ນ້ອງ ບໍ່ວ່າຈະເປັນເຫດການຄັ້ງໃດກໍແລ້ວແຕ່ເນາະ ບໍ່ວ່າຈະເປັນນ້ຳຖ້ວມບໍ ໄຟໄໝ້ບໍ ແຜ່ນດິນໄຫວບໍ ຫຼືເຫດການອື່ນໆ ເຫັນລາວຕະຫຼອດທີ່ລາວເຂົ້າໄປຊ່ວຍເຫຼືອສັງຄົມເນາະ ລາວເປັນຄົນຫຼັງເນາະ. ຖ້າທຽບໃສ່ບ້ານບ່າວວິກກໍຄືບໍ່ມີເລີຍຄົນແບບນີ້ເນາະ ຫ່າງກັນຫຼາຍ ນ້ຳໃຈຄົນໄທ ແລ້ວກໍມີຫຼາຍຄົນເນາະ ທີ່ເປັນຄົນຫຼັງຢາກຊ່ວຍເຫຼືອສັງຄົມຢູ່ໃນປະເທດໄທ ຫຼືວ່າຂອງຄົນໄທເນາະ ຄົນຫຼັງ ຄົນອື່ນໆທີ່ເຂົາຢາກຊ່ວຍເຫຼືອນະ ມີຫຼາຍຄົນພີ່ນ້ອງ ບໍ່ວ່າຈະເປັນສິນລະປິນບໍ ດາລາບໍ ນັກສະແດງຫຍັງຕ່າງໆ ມີເບິດທຸກຢ່າງທີ່ເຂົາເຂົ້າຊ່ວຍເຫຼືອສັງຄົມ ບໍ່ວ່າຈະເປັນໄປເອງບໍ ຫຼືວ່າສົ່ງຕົວແທນໄປບໍ ຫຼືວ່າສົ່ງເປັນເງິນ ເປັນເຄື່ອງຂອງວັດຖຸເຂົ້າໄປຊ່ວຍເຫຼືອນະ ຫຼາຍແຮງພີ່ນ້ອງເອີຍ. ເຫດການຄັ້ງນີ້ກໍຂອງຄົນໄທເນາະ ບໍ່ວ່າຈະເປັນເຫດການໃດກໍແລ້ວແຕ່ພີ່ນ້ອງ ມັນສະແດງໃຫ້ເຫັນເຖິງຄວາມຈິງໃຈ ເອົາໃຈໃສ່ນະພີ່ນ້ອງ ເຫັນຢາກຊ່ວຍເຫຼືອຄົນອື່ນເນາະ ມີຄວາມເມດຕາຈິງໃຈກັບບຸກຄົນອື່ນທີ່ຕົກທຸກໄດ້ຍາກຫັ້ນນະ. ບ່າວວິກຢາກໃຫ້ຄົນລາວໄດ້ເຫັນນຳກັນ ນ້ຳໃຈຂອງຄົນໄທນີ້ ຖືວ່າສຸດຍອດພີ່ນ້ອງ. ຂໍຢ່າງດຽວເນາະ ຢາກໃຫ້ຄົນລາວນະ ທີ່ຢາກໄດ້ໃຫ້ຄົນລາວຫັ້ນໄດ້ເຫັນນ້ຳໃຈຂອງຄົນໄທ ຊ່ວຍເຫຼືອຄົນອື່ນ ຊ່ວຍເຫຼືອຄົນອ້ອມຂ້າງເນາະ ກໍປະມານນີ້ພີ່ນ້ອງ. ບ່າວວິກເຫັນແລ້ວກໍຮູ້ສຶກປາບປື້ມໃຈ ຍິນດີກັບຄົນໄທເນາະພີ່ນ້ອງເນາະ ທີ່ຊ່ວຍເຫຼືອກັນຕະຫຼອດເວລາ ບໍ່ວ່າຈະເປັນທຸກຍາກລຳບາກຫຍັງກໍຢ່າ ພາຍໃນປະເທດເຂົາພ້ອມຈະຊ່ວຍເຫຼືອທຸກໆຢ່າງ ບໍ່ວ່າຈະເປັນທາງບົກ ທາງນ້ຳ ທາງອາກາດ ເຂົາພ້ອມທີ່ຈະຊ່ວຍເຫຼືອເນາະພີ່ນ້ອງເນາະ. ກໍຖືວ່າສຸດຍອດແຮງພີ່ນ້ອງ. ກະທ້າຍສຸດນີ້ ບ່າວວິກກໍຂໍສະແດງຄວາມເສຍໃຈນຳພີ່ນ້ອງເນາະ ກັບຄອບຄົວທີ່ໄດ້ຮັບປະສົບໄພຄັ້ງນີ້ນະພີ່ນ້ອງເນາະ ບໍ່ວ່າຈະເປັນເສຍຊີວິດ ຫຼືວ່າບາດເຈັບຫຍັງຕ່າງໆ ບ່າວວິກກໍສະແດງຄວາມເສຍໃຈນຳເນາະພີ່ນ້ອງເນາະ. ກໍປະມານນີ້ພີ່ນ້ອງ ໃຜຢາກສະໜັບສະໜູນຊ່ອງບ່າວວິກກໍສາມາດກົດ Super Thanks ຫຼືວ່າກົດສະມາຊິກເນາະພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວວິກເຮັດຄລິບຕໍ່ໄປພີ່ນ້ອງ. ຜິດພາດປະການໃດ ບ່າວວິກກໍຂໍໂທດຂໍອະໄພເນາະພີ່ນ້ອງເນາະ. ພີ່ນ້ອງມີຄວາມຄິດເຫັນແນວໃດກໍສາມາດຄອມເມັນມາພູດຄຸຍກັນໄດ້ໃຕ້ຄອມເມັນນີ້ເນາະພີ່ນ້ອງເນາະ ໃຫ້ເປັນສະແດງຄວາມຄິດເຫັນຢ່າງສຸພາບເນາະພີ່ນ້ອງເນາະ. ກໍປະມານນີ້ພີ່ນ້ອງ ພໍ້ກັນ EP ໜ້າ ຄລິບໜ້າພີ່ນ້ອງ ສະບາຍດີ.